ສະບາຍດີ, ວິດີໂອນີ້ຂ້າພະເຈົ້າຈະມາຣີວິວແພລດຟອມໃໝ່ເນາະ, ແພລດຟອມ AGIQT Qualify ນີ້ເນາະ. ແພລດຟອມຕົວນີ້ຈະເປີດຕົວມາໄດ້ປະມານ 2-3 ເດືອນແລ້ວເນາະ. ກ່ອນອື່ນ ກ່ອນທີ່ເຮົາຈະນຳໃຊ້ ເຮົາກໍຕ້ອງໄດ້ສະໝັກກ່ອນເນາະ. ວິທີສະໝັກກໍຄືງ່າຍໆເລີຍເນາະ, ເຮົາຕ້ອງມີລິງຈາກຜູ້ແນະນຳສົ່ງໃຫ້ເຮົາເນາະ, ເຮົາສາມາດກົດເຂົ້າລິງແບບນີ້ໄດ້ເລີຍເນາະ. ເມື່ອເຮົາກົດລິງເຂົ້າແລ້ວ ເຮົາຈະໄດ້ໜ້າຕາປະມານນີ້ເນາະ. ບ່ອນນີ້ກໍຄືເຮົາໃສ່ຊື່ເຮົາເນາະ, ຊື່ເປັນພາສາອັງກິດກໍໄດ້ເນາະ ຫຼືວ່າໃສ່ເບີໂທກໍໄດ້ເນາະ, ປະມານ 6 ຫາ 16 ໂຕເນາະ. ແລ້ວກໍໂຕນີ້ເປັນລະຫັດຜ່ານ, ລະຫັດຜ່ານຈະໃສ່ຫົກຕົວເລກເນາະ, ຕົວເລກຫົກໂຕ ຫຼືວ່າເປັນພາສາອັງກິດກໍໄດ້, ບໍ່ໃຫ້ມີເຄື່ອງໝາຍເນາະ. ແລ້ວກໍປ່ຽນຕົວນີ້ໃຫ້ເປັນ +856 ແລ້ວກໍຕາມດ້ວຍເບີໂທເຮົາ 20 ຈາກນັ້ນກໍໃສ່ອີເມວນີ້ເນາະ. ຫຼັງຈາກທີ່ວ່າເຮົາໃສ່ຂໍ້ມູນຄົບແລ້ວ ເຮົາກໍກົດລົງທະບຽນນີ້ໄດ້ເລີຍເນາະ. ແລ້ວມັນຈະຂຶ້ນມາໜ້ານີ້ເນາະ, ຄືເຮົາລົງທະບຽນທຳອິດ ມັນຈະໃຫ້ລາງວັນເຮົາ 40 TRX ເນາະ. 40 TRX ນີ້ແມ່ນບໍ່ສາມາດຖອນໄດ້ເນາະ, ແຕ່ວ່າໃຫ້ເຮົາໄປສ້າງກຳໄລ, ເຮົາຈະສ້າງກຳໄລໄດ້ມື້ລະ 2.7% ເນາະ. ແລ້ວເຮົາຈະໃຊ້ໄດ້ນີ້ ມັນຈະບອກຢູ່ນີ້ແມ່ນ 10 ມື້ເນາະ, ເຮົາເລື່ອນຂຶ້ນເບິ່ງກໍໄດ້ເນາະ. ແລ້ວຖ້າເຮົາລົງທຶນ ມັນຈະໃຫ້ບອກຢູ່ນີ້ເນາະ, ເຕີມຂັ້ນຕ່ຳແມ່ນ 200 TRX ນີ້ເນາະ, 200 TRX ເຮົາຈະໄດ້ເປັນລະດັບໜຶ່ງເນາະ, ແລ້ວຈະມີລາຍໄດ້ຢູ່ທີ່ 3.6%, ໄລຍະເວລາແມ່ນ 180 ວັນເນາະ. ວິທີການສ້າງລາຍໄດ້ກໍຄືເຮົາເຂົ້າມາບ່ອນນີ້ເນາະ, ບ່ອນປະລິມານນີ້ເນາະ, ກົດເຂົ້າປະລິມານແລ້ວມັນຈະໃຫ້ເຮົາກົດເລີ່ມນັບນີ້ເນາະ, ເຮົາຈະກົດໄດ້ມື້ລະສອງຄັ້ງເນາະ. ມັນຈະກົດໄດ້ທຸກໆເວລານີ້ເນາະ, ເວລາຂອງອັງກິດ, ເວລາທີ່ເຮົາສະໝັກນີ້. ບາດນີ້ເຮົາກໍລໍຖ້າໃຫ້ມັນຂຶ້ນສຳເລັດເນາະ. ເມື່ອມັນສຳເລັດແລ້ວ ເຮົາກົດອີກຄັ້ງໜຶ່ງເນາະ, ກົດເລີ່ມນັບນີ້. ແລ້ວກຳໄລເຮົາຈະໄດ້ຢູ່ນີ້ເນາະ, ເຮົາຈະໄດ້ຄັ້ງລະ 0.5 ເນາະ, 0.5 ສອງຄັ້ງ ແປວ່າຈະໄດ້ມື້ລະ 1 TRX ປາຍເນາະ. ສ່ວນໂຕລົງທຶນມັນຈະມີຢູ່ນີ້ເນາະ, ລາຍການລົງທຶນ ຄືໂຕນີ້ ໂຕຟຣີນີ້ເຮົາສາມາດໄດ້ມື້ລະ 2.6% ເນາະ. ແລ້ວໂຕລົງທຶນນີ້ເຮົາລົງທຶນເພີ່ມ 200 ເນາະ, 200 ແລ້ວມາບວກ 40 ຈະເປັນ 240, ຂັ້ນຕ່ຳກໍຄື 200 TRX ເນາະ. 200 TRX ເຮົາຈະກົດງານໄດ້ສາມງານ ແລ້ວກໍໄດ້ມີກຳໄລລາຍວັນ 3 ຫາ 3.2% ເນາະ. ຖ້າ 500 TRX ຈະໄດ້ຢູ່ 3.5% ເນາະ. ແລ້ວກໍສາມາດເລື່ອນເບິ່ງເນາະວ່າການລົງທຶນມັນຈະຮອດແຕ່ລະດັບສາມເນາະ, ລະດັບສາມຈະຄື 5,000 TRX ເນາະ. 5,000 TRX ນີ້ຈະໄດ້ຢູ່ທີ່ມື້ລະ 4% ເນາະ. ແລ້ວມັນຈະມີລະດັບສີ່ ລະດັບຫ້າຂຶ້ນມານີ້ເນາະ, ມັນຈະມີລະດັບອື່ນໆຈະຂຶ້ນມາ, ເຂົາເຈົ້າຈະອັບເດດ ແລ້ວກະຈຶ່ງຈະຂຶ້ນມານີ້ເນາະ. ຄື ແຕ່ຕອນນີ້ຈະລົງທຶນໄດ້ສູງສຸດພຽງແຕ່ລະດັບສາມເນາະ, ກຳໄລກໍຈະມີພຽງແຕ່ 4% ຕໍ່ມື້ເນາະ. ຫຼັງຈາກທີ່ເຮົາກົດສຳເລັດທັງສອງອັນນີ້ແລ້ວ, ກຳໄລມັນຈະຂຶ້ນມາຢູ່ໜ້ານີ້ເນາະ, ມັນຈະຂຶ້ນມາຢູ່ນີ້ເນາະ, ເຮົາຈະໄດ້ມື້ລະ 1 TRX ເນາະ. ບາດນີ້ເຮົາໄປເບິ່ງວິທີຖອນ, ເຮົາກົດເຂົ້າບ່ອນຖອນນີ້ເລີຍ. ການຖອນແມ່ນມັນຈະບອກຖອນຂັ້ນຕ່ຳແມ່ນ 10 ເນາະ, ແຕ່ວ່າສາຍຟຣີນີ້ຈະບໍ່ສາມາດຖອນໄດ້ເນາະ, ມັນຈະບອກຢູ່ນີ້ບໍ່ໃຫ້ຖອນເທື່ອ. ຖ້າຈະຖອນເຮົາຕ້ອງຂຶ້ນເປັນໂຕນີ້ເນາະ, ເຮົາຕ້ອງຂຶ້ນເປັນລະດັບໜຶ່ງນີ້ເນາະ. ລະດັບໜຶ່ງກໍຄືເຕີມເງິນ 200 TRX ເນາະ, ແລ້ວຈຶ່ງຈະສາມາດຖອນໄດ້. ສ່ວນຕົວນີ້ແມ່ນອີກໜຶ່ງບັນຊີທີ່ຂ້າພະເຈົ້າໄດ້ລົງທຶນໄວ້ແລ້ວເນາະ. ເຕີມເຂົ້າມາແມ່ນ 100 TRX ເນາະ. ຂ້າພະເຈົ້າເຕີມແມ່ນ 100 TRX ເນາະ, ເຕີມວັນທີ 17 ເດືອນ 7 ເນາະ, ສ່ວນມື້ນີ້ແມ່ນວັນທີ 31 ເດືອນ 7 ເນາະ, ກະເຕີມມາໄດ້ປະມານ 10 ປາຍມື້ແລ້ວເນາະ, 34 ມື້ເນາະ. ຄືຕົວນີ້ຂ້າພະເຈົ້າເຕີມ 100 TRX ແລ້ວ ມັນສາມາດໃຊ້ໄດ້ເນາະ, ກໍຄືມື້ທີ່ຂ້າພະເຈົ້າເຕີມນັ້ນ ມັນໄດ້ໂບນັດ 100 TRX ເນາະ. ເພາະເຕີມ 100 ແລ້ວເຂົາເຈົ້າໃຫ້ໂບນັດມາ 100 ເນາະ ເປັນ 200 200 ແລ້ວບວກໃຫ້ 40 ສາມາດກົດໄດ້ສາມງານເນາະ. ຂອງຂ້າພະເຈົ້ານີ້ຈະກົດໄດ້ຢູ່ສາມງານນີ້ເນາະ. ຄືອັນນີ້ຈະເປັນລາຍໄດ້ແຕ່ລະມື້ເນາະ ລວມທັງໝົດມື້ໜຶ່ງຈະໄດ້ຢູ່ 3 ຫາ 3.2 ເປີເຊັນເນາະ. ບາດນີ້ເຮົາມາເບິ່ງລາຍໄດ້ທັງໝົດທີ່ຂ້າພະເຈົ້າໄດ້ກົດມາແລ້ວ ແມ່ນທີ່ສາມາດຖອນໄດ້ແມ່ນໂຕນີ້ເນາະ ໄດ້ລວມແມ່ນ 97.4 ເນາະ ເທົ່າກັບ 12 ໂດລາເນາະ. ບາດນີ້ເຮົາມາເບິ່ງວິທີການຖອນ ລອງເບິ່ງວ່າເຮົາຈະຖອນໄດ້ບໍ່ເນາະ. ໂຕນີ້ນີ້ຂ້າພະເຈົ້າໄດ້ຖອນໄປຄັ້ງໜຶ່ງແລ້ວເນາະ ຖອນໄປຄັ້ງໜຶ່ງລະ ຖອນໄປ 16 TRX ເນາະ. ຖອນຄັ້ງທຳອິດນີ້ຈະບໍ່ມີຄ່າທຳນຽມເນາະ ແຕ່ວ່າຖອນຄັ້ງທີສອງນີ້ມັນຈະມີຄ່າທຳນຽມ 10 TRX ເນາະ. ເຮົາກໍກົດເລືອກກະເປົາຂອງເຮົາເນາະ. ຖ້າຖອນຄັ້ງທຳອິດແມ່ນຈະໄດ້ໄປເອົາທີ່ຢູ່ຂອງ TRX ກະເປົາ TRX ຂອງເຮົາມາໃສ່ນີ້ເນາະ ແລ້ວກໍໃສ່ລະຫັດຜ່ານ. ໂຕນີ້ນີ້ເຮົາມີຢູ່ 97.9 ເນາະ ເຮົາໃສ່ຈຳນວນນີ້ເນາະ 97.94 ມັນຈະຕັດເປັນຄ່າທຳນຽມ 10 TRX ເນາະ ແລ້ວເຮົາຈະໄດ້ຮັບຢູ່ທີ່ 87. ເມື່ອເຮົາໃສ່ລະຫັດຜ່ານແລ້ວ ເຮົາກໍກົດຖອນເງິນນີ້ເລີຍເນາະ. ມັນຈະຂຶ້ນມາ ກົດປຶບ ມັນຈະຂຶ້ນມາເປັນຖອນສຳເລັດເລີຍເນາະ. ມັນຈະເຂົ້າໄປໃນກະເປົາເຮົາ 87 ເນາະ. ບາດນີ້ເຮົາກໍເຂົ້າໄປກວດເບິ່ງກະເປົາ Trust Wallet ຂອງເຮົາເນາະ ວ່າເງິນໄດ້ເຂົ້າແລ້ວບໍ່. ກົດເຂົ້າເບິ່ງ TRX ເນາະ ກະຖືວ່າເຂົ້າມາແລ້ວເນາະ 87.9 ເນາະ. ຖືວ່າຖອນປຶບນີ້ ຖືວ່າເງິນເຂົ້າປັບເລີຍເນາະ. ສຳລັບວິທີຖອນກໍຖືວ່າສຳເລັດແລ້ວເນາະ. ຕອນນີ້ຂ້າພະເຈົ້າຖືວ່າໄດ້ທຶນຄືນແລ້ວເນາະ ເຕີມມາ 100 ແຕ່ວ່າຖອນອອກໄປ 100 ປາຍແລ້ວເນາະ ຖືວ່າພໍດີໄດ້ທຶນຄືນ. ຕໍ່ໄປກໍຄືເກັບກຳໄລຢ່າງດຽວເນາະ. ບາດນີ້ເຮົາມາເບິ່ງຂໍ້ມູນຂອງແພລດຟອມນີ້ເນາະ. ເຮົາສາມາດເລື່ອນຂຶ້ນເບິ່ງເນາະ ເລື່ອນຂຶ້ນແລ້ວກະສາມາດເບິ່ງລາຍລະອຽດໄດ້ເນາະ ບໍ່ວ່າຈະເປັນປະຫວັດ ຫຼືວ່າເອກະສານ ຫຼືວ່າໃບທະບຽນເນາະ. ຄືໃບທະບຽນມັນຈະເປັນແບບນີ້ເນາະ ເປັນແພລດຟອມທີ່ວ່າມີໃບທະບຽນເນາະ. ເຮົາສາມາດເບິ່ງຂໍ້ມູນນີ້ໄດ້ເນາະ ຫຼືວ່າເບິ່ງບ່ອນແນະນຳນີ້ກໍໄດ້ເນາະ. ມັນຈະມີປະຫວັດບໍລິສັດນີ້ເນາະ ມັນກໍ່ຕັ້ງມາ 2024 ເນາະ ມີສຳນັກງານຢູ່ທີ່ລອນດອນເນາະ. ເຮົາກໍສາມາດອ່ານເບິ່ງໄດ້ເນາະ ຂໍ້ມູນຕ່າງໆມັນມີຢູ່ໃນນີ້ໝົດ. ສ່ວນຕົວທີ່ຂ້າພະເຈົ້າເຄີຍລົງທຶນໃນແພລດຟອມທີ່ວ່າມີຂໍ້ມູນລະອຽດ ແລະ ມີໃບທະບຽນແບບນີ້ນີ້ ມັນຈະຢູ່ຄ່ອນຂ້າງດົນເນາະ ຈະຢູ່ຢ່າງໜ້ອຍສຸດກໍປະມານ 3 ເດືອນ 6 ເດືອນເນາະ ຫຼືວ່າ 1 ປີ. ສຳລັບແພລດຟອມໂຕນີ້ແມ່ນເຮົາສາມາດໄປເສີດເບິ່ງຢູ່ Google Chrome ໄດ້ເນາະ. ເຮົາພິມໃສ່ກໍໄດ້ເນາະ AGIQT ມັນຈະອອກມາແບບນີ້ເນາະ. ມັນມີແອັບພລິເຄຊັນທີ່ສາມາດໂຫຼດຢູ່ໃນ Play Store ໄດ້ເນາະ. ສ່ວນເຮົາພິມໃສ່ແລ້ວຢູ່ໃນ Google ມັນຈະເຫັນແບບນີ້ເນາະ. ເຮົາເລື່ອນຂຶ້ນເບິ່ງກໍໄດ້ເນາະ. ຖ້າຈະເຂົ້າເບິ່ງຊ່ອງ YouTube ຂອງມັນກໍໄດ້ເນາະ ມັນມີຢູ່ໃນ YouTube ແລ້ວເນາະ. ເຂົ້າເບິ່ງຊ່ອງ YouTube ນັ້ນເນາະ. ໃນ YouTube ນີ້ມັນຈະອັບໂຫຼດມາໄດ້ປະມານ 2 ເດືອນປາຍແລ້ວເນາະ. ຄລິບທຳອິດທີ່ມັນອັບໂຫຼດຂຶ້ນແມ່ນ 2 ເດືອນປາຍເນາະ. ສະແດງວ່າມັນເປີດມາໄດ້ປະມານ 2 ເດືອນແລ້ວເນາະ 2-3 ເດືອນແລ້ວ. ສຳລັບຂໍ້ມູນເບື້ອງຕົ້ນ ຂ້າພະເຈົ້າກໍຈະອະທິບາຍຄ່າວໆພຽງແຕ່ເທົ່ານີ້ເນາະ. ສ່ວນລາຍລະອຽດແທ້ໆ ກໍທຸກຄົນສາມາດສະໝັກ ແລ້ວກໍເຂົ້າມາສຶກສາເບິ່ງໄດ້ເນາະ. ສຳລັບຜູ້ທີ່ສົນໃຈຢາກລົງທຶນ ກໍສາມາດ ສຶກສາເບິ່ງໃຫ້ດີໆ ແລ້ວກະຕັດສິນໃຈດ້ວຍຕົນເອງເນາະ, ເພາະວ່າຂ້າພະເຈົ້າກໍບໍ່ໄດ້ມີເຈດຕະນາທີ່ຈະຊັກຊວນໃຫ້ລົງທຶນ, ພຽງແຕ່ມານຳສະເໜີໃນແພລດຟອມທີ່ຂ້າພະເຈົ້າຮູ້ສຶກວ່າມັນໂອເຄ ແລ້ວກະພໍເຮັດໃຫ້ເຮົາມີລາຍໄດ້ເລັກໆນ້ອຍໆເນາະ. ໂອເຄ ຂໍຂອບໃຈ.